ກ່ອນອື່ນໝົດກໍຕ້ອງຂໍຕ້ອນຮັບທຸກທ່ານເຂົ້າສູ່ງານສະເຫຼີມສະຫຼອງປີໃໝ່ກຸດຈີນ 2026 ຂອງເຊັນເຕີນີ້. ນ້ອງເອງມີຊື່ວ່າ ທົດສະພອນ ເພັດລາກຸນ ມາຈາກສູນພາສາຈີນ ເຊິ່ງຈື່ເຕີ ທຳໜ້າທີ່ເປັນພິທີກອນໃນງານຄ່ຳຄືນນີ້. 尊敬的各位来宾、各位老师、各位家长、亲爱的同学们，大家新年好！欢迎大家出席圣彼得国文学校2026年新年晚会。我是主持人李优。 ນ້ອງເອງມີຊື່ວ່າ ນາງ ຊະນິສາ ວັນນະແສງ ມາຈາກສູນພາສາຈີນເຊີເຕີ ຮັບໜ້າທີ່ເປັນພິທີກອນໃນຄ່ຳຄືນນີ້. ແລະ ນ້ອງເອງມີຊື່ວ່າ ພອນທະລິນ ບຸນລາຊະວົງ ຮຽນຢູ່ຫ້ອງ ມ.3 ໂຮງຮຽນເຊີເຕີ. ນ້ອງໄດ້ຮັບໜ້າທີ່ເປັນພິທີກອນໃນຄ່ຳຄືນນີ້. 尊敬的各位来宾、各位老师、各位家长、亲爱的同学们，大家好，我是主持人，我是彭发生。 ສະບາຍດີ ນ້ອງຊື່ວ່າ ທ້າວ ພອນປະເສີດ ນ້ອງມາຈາກຫ້ອງ ມ.3 ຂອງໂຮງຮຽນເຊີເຕີ. ນ້ອງຮັບໜ້າທີ່ເປັນພິທີກອນໃນຄ່ຳຄືນນີ້. ປີ 2026 ແມ່ນປີມ້າ ນັບຕາມປະຕິທິນຈີນ. ມ້າຄວບຄູ່ໄປທາງໜ້າ ກ້າວຕາມຈັງຫວະແຫ່ງຄວາມກ້າວໜ້າ. ສຽງຖີບຂອງມ້າດັງກັງວານ ສົ່ງຕໍ່ຄວາມຫວັງງົດງາມ. ຄ່ຳຄືນນີ້ ຂໍໃຫ້ພວກເຮົາໃຊ້ສຽງເພງອັນມີສີສັນ, ໃຊ້ເວລາອັນງົດງາມ, ໃຊ້ທ່າທາງວາດພາບອະນາຄົດ ແລະ ໃຊ້ຮອຍຍິ້ມສ່ອງແສງໃນຄ່ຳຄືນນີ້. 2026年是华人农历马年，骏马奔腾，踏响奋进的节拍，马蹄声声，传递的美好期盼。今夜，让我们用歌声礼赞岁月，用舞蹈描绘前程，用欢笑点亮这美好的时光。今晚的节目精彩纷呈，中国文化与老挝文化在这里交相辉映。 ຕໍ່ໄປຈະຂໍທຸກທ່ານເຊີນພົບກັບການສະແດງຈາກນ້ອງນັກຮຽນຊັ້ນມັດທະຍົມຂອງເຊີເຕີ ທີ່ມີຊື່ວ່າ ເທດສະການບຸນບັ້ງໄຟ. ຂໍເຊີນ. 人们齐心协力制作火箭烟花，载歌载舞，体现了人们之间的友爱与团结。有请初中部学生表演老挝舞蹈《火箭烟花》，掌声有请。ຕໍ່ໄປ ເຊີນພົບກັບບົດເພງຂອງນ້ອງນ້ອຍນັກຮຽນຊັ້ນອະນຸບານ 3 ທີ່ໜ້າຮັກ ແລະ ສົດໃສ. ຂໍເຊີນທຸກທ່ານຕິດຕາມຮັບຊົມໄດ້. 掌声有請幼兒園小朋友帶來的舞蹈《孟婆再來一碗湯》。ເອົາ ເປັນຈັ່ງໃດ ມ່ວນບໍ່? ເອົາ ຂໍສຽງຕົບມືໃຫ້ກັບນັກສະແດງເຮົາອີກເທື່ອໜຶ່ງເນາະ. ສະນັ້ນ ຂ້າພະເຈົ້າຂໍອະນຸຍາດຂັ້ນລາຍການອີກໜ້ອຍໜຶ່ງເນາະ ຖືວ່າທີມງານຂອງເຮົາປະສານງານມີຂໍ້ຜິດພາດເລັກນ້ອຍໜຶ່ງເນາະ. ສະນັ້ນ ຂໍອະນຸຍາດຮຽນເຊີນທາງປະທານຄອມເລັກເຊີນເຕີ ໃຫ້ກຽດຂຶ້ນສູ່ໜ້າເວທີຮັບກະຕ່າຂອງຂວັນຈາກຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍຂອງພວກເຮົາເນາະ. ຂໍເຊີນ. ສະນັ້ນ ຕໍ່ໄປຂໍຮຽນເຊີນທາງທ່ານນາງ ມະນີພອນ ສຸນວິໄລ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍຂອງເຮົາ ໃຫ້ກຽດຂຶ້ນມອບກະຕ່າຂອງຂວັນໃຫ້ກັບປະທານໂຮງຮຽນເຊີນເຕີຂອງພວກເຮົາເນາະ. ຂໍເຊີນ. ເອົາ ຂໍສຽງຕົບມືເປັນຈັງຫວະໃຫ້ກັບການມອບກະຕ່າຂອງຂວັນ ເພື່ອໃຫ້ມີບັນຍາກາດຄຶກຄື້ນແດ່ເນາະ. ສະນັ້ນ ໃນມື້ນີ້ຈະມີຫຼາຍໆບັນຍາກາດເນາະ ໃນການສະແດງໃຫ້ກັບບັນດາທ່ານໄດ້ຮັບຊົມຮັບຟັງກັນເນາະ. ຖືວ່າຜ່ານໄປການສະແດງໄປສອງລາຍການ ຖືວ່າເປັນໜ້າຕື່ນຕາຕື່ນໃຈຫຼາຍພໍສົມຄວນເນາະ. ຖືວ່າສິລະປະວັນນະຄະດີທັງລາວ ແລະ ຈີນຈະປະສົມປະສານກັນໄປ ຈົນກວ່າວາລະສຸດທ້າຍເນາະ. ສະນັ້ນ ຂໍມອບເວທີນີ້ໃຫ້ກັບພິທີກອນຄູ່ຍິງຊາຍຂອງເຮົາເນາະ. ຂໍເຊີນ. ທຸກຄົນ ລາຍການຈາກອະນຸບານ ນະຮັບບໍ່? ຕໍ່ໄປຈະແມ່ນລາຍການທີ່ເວົ້າເລື່ອງການສະແດງຢູ່ປັກກິ່ງ. ການສະແດງຢູ່ປັກກິ່ງແມ່ນສັນຍະລັກສຳຄັນຂອງປະເທດຈີນ ແລະ ສາລະສຳຄັນຂອງປະເທດ ຂອງການສະແດງຢູ່ປັກກິ່ງແມ່ນການແຕ່ງໜ້າ. ຂໍເຊີນທຸກຄົນພົບກັບການສະແດງທີ່ມາຈາກໂຮງຮຽນເຊີນເຕີພ້ອມກັນ. 京剧是中国国粹，脸谱是京剧精华。掌声有请三年级学生带来的舞蹈《说唱脸谱》。ເປັນແນວໃດ ງາມບໍ່? ຂໍສຽງຕົບມືອີກຄັ້ງແດ່. ຕໍ່ໄປກໍຈະເປັນບົດຟ້ອນ ການເກັບກ່ຽວຄືຄວາມອຸດົມສົມບູນທາງວັດຖຸຈິດໃຈ ແລະ ເປັນສັນຍະລັກຂອງຄວາມຮຸ່ງເຮືອງ, ຄວາມກະຕັນຍູ, ເທດສະການເກັບກ່ຽວສະທ້ອນພູມປັນຍາດ້ານສິ່ງແວດລ້ອມຂອງການກະເສດ, ເທດສະການເກັບກ່ຽວຂອງຊົນເຜົ່າຈວງໃນຈີນ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກທາງວັດທະນະທຳ. ຕໍ່ໄປນີ້ຂໍເຊີນທຸກທ່ານຮັບຊົມການສະແດງຂອງການເຕັ້ນຂອງຊົນເຜົ່າຈວງຈາກນັກຮຽນພາກຄ່ຳ. 丰收是丰收是物质富足与精神满足ເປັນໃດທຸກຄົນ ງາມບໍ່? ຈັງຫວະທີ່ມີຊີວິດຊີວາ ແລະ ເຕັມໄປດ້ວຍສະເໜ່ຂອງຊົນເຜົ່ານັ້ນ ນັ້ນ ເບິ່ງເດັກນ້ອຍນັກຮຽນ ສົ່ງຮອຍຍິ້ມທີ່ບໍລິສຸດ ແລະ ຄວາມສຸກໃຫ້ພວກເຮົາ. ເຮົາມາຂໍສຽງຕົບມືໃຫ້ເຂົາເຈົ້າອີກຄັ້ງໜຶ່ງ. 灵动的节拍，欢快的舞步，二年级学生带来了舞蹈《海底宝贝》，掌声有请。 ເອົາ ເປັນຈັ່ງໃດ ງາມບໍ່? ຖ້າງາມ ຂໍສຽງຕົບມືດັງໆ ໃຫ້ກັບນັກສະແດງຂອງເຮົາອີກເທື່ອໜຶ່ງເນາະ. ສະນັ້ນມາຮອດນີ້ເນາະ ວາລະຂອງເຮົາກໍຖືວ່າເປັນວາລະໜຶ່ງທີ່ສຳຄັນ ແລະ ທຸກຄົນລໍຄອຍເນາະ. ສະນັ້ນພວກເຮົາຈະໄດ້ຈົກສະຫຼາກຫາຜູ້ໂຊກດີ ຈາກຜູ້ປະກອບການໂຮງຮຽນຂອງເຮົາເນາະ ສາມລາງວັນ ຈະຖືກຜູ້ໃດນັ້ນ ຕິດຕາມຮັບຟັງນຳກັນເນາະ. ຢາກເປັນຜູ້ໂຊກດີບໍ່? ຖ້າຢາກກໍມາລຸ້ນຟັງນຳກັນເນາະ. ເອົາ ສະນັ້ນອັນດັບຕໍ່ໄປເນາະ ຂໍຮຽນເຊີນທາງທ່ານນາງ ມະນີພອນ ສົມວິໄລ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍຂອງເຮົາ ໃຫ້ກຽດຂຶ້ນມາຈົກສະຫຼາກລາງວັນທີສາມເນາະ ເປັນເຄື່ອງໃຊ້ໄຟຟ້າ ອີກໜຶ່ງລາງວັນເນາະ ແລ້ວກໍມອບຂອງຂວັນໃຫ້ກັບຜູ້ໂຊກດີຂອງເຮົາພ້ອມເນາະ. ຂໍຮຽນເຊີນທາງໜ້າເວທີຂອງເຮົາເລີຍເນາະ. ເອົາ ຂໍສຽງຕົບມືເປັນຈັງຫວະແດ່ເນາະ. າຜູ້ໃດຢາກເປັນຜູ້ໂຊກດີເນາະ. ແລ້ວຫົວໜ້າມໍນິເຕີເພິ່ນວ່າຢາກຕຶກຊື່ຕົວເອງອີກ ເພິ່ນວ່າ. ເອົາ ໄດ້ມາແລ້ວເນາະ. ຟັງສຽງຜູ້ໂຊກດີລາງວັນທີສາມ ເປັນເຄື່ອງໃຊ້ໄຟຟ້າໝໍ້ຫຸງເຂົ້າເນາະ ຈາກໂຮງແຮມຊີຕີເຕີ ມີຊື່ວ່ານາງ ລີພອນ ບ້ານຂອນແກ້ວເນາະ ເປັນຜູ້ປົກຄອງຂອງນາງ ອາລິສາ ຫ້ອງ 3A ເນາະ ຢູ່ບໍ່ ເພິ່ນຍົກມືແລ້ວເນາະ ຂໍເຊີນທາງໜ້າເວທີເລີຍເນາະ. ແມ່ຕາໝຸ່ນແມ່ນ ແມ່ນ ແມ່ຕາໝຸ່ນແມ່ນ. ເອົາ ຂໍສຽງຕົບມືເປັນຈັງຫວະໃຫ້ກັບຜູ້ໂຊກດີຂອງເຮົາແດ່ເນາະ. ເພິ່ນມີຊື່ວ່ານາງ ລີພອນເນາະ ບ້ານຂອນແກ້ວເນາະ ເປັນຜູ້ປົກຄອງຂອງນາງ ອາລິສາ ຫ້ອງ 3A ວ່າຊັ້ນເນາະ. ມື້ນີ້ເພິ່ນເປັນຜູ້ໂຊກດີໄດ້ຮັບລາງວັນທີສາມ ຈາກການຈົກສະຫຼາກ ໃຫ້ແກ່ຜູ້ໂຊກດີຂອງເຮົາ ໃນການສະເຫຼີມສະຫຼອງບຸນປີໃໝ່ກຸດຈີນຂອງໂຮງຮຽນຊີຕີເຕີຂອງເຮົາໃນມື້ນີ້ເນາະ. ເອົາ ຕົບມືຊົມເຊີຍແດ່ເນາະ. ຂໍຂອບໃຈທາງຫົວໜ້າມະນີພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍ ໃຫ້ກຽດຂຶ້ນມາຈົກສະຫຼາກ ແລ້ວກໍມອບຂອງຂວັນລາງວັນໃຫ້ກັບຜູ້ໂຊກດີຂອງເຮົາເນາະ. ຖືວ່າອັນດັບຕໍ່ໄປເປັນລາງວັນທີສອງເນາະ. ສະນັ້ນ ຂໍອະນຸຍາດຮຽນເຊີນທາງຫົວໜ້າ ອິນຜິວ ເນາະ ສິລິປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ໃຫ້ກຽດຂຶ້ນຈົກສະຫຼາກຫາຜູ້ໂຊກດີ ແລ້ວກໍມອບຂອງຂວັນລາງວັນພ້ອມເນາະ. ຜູ້ໃດເນາະຈະໄດ້ລາງວັນທີສອງໄປ ຖືວ່າເປັນເຕົາແກັສເນາະ ມູນຄ່າຫຼາຍກວ່າ 1 ລ້ານກີບເນາະ ເອົາໄປໃຊ້ແບບສະດວກສະບາຍກັນເລີຍເນາະ. ເອົາ ມາລຸ້ນນຳກັນເນາະ ວ່າຈະຖືກຜູ້ໃດ ຫຼືວ່າຜູ້ໃດຈະເປັນຜູ້ໂຊກດີຂອງເຮົາເນາະ. ເອົາ ຂ້າພະເຈົ້າໄດ້ມາແລ້ວເນາະ ຢາກເປັນຜູ້ໂຊກດີບໍ່? ຖ້າຢາກມາລຸ້ນນຳກັນເນາະ ຜູ້ໂຊກດີລາງວັນທີສອງໄດ້ແກ່ ນາງ ອອນເຊງ ສີວົງ ບ້ານຫ້ວຍສາຍໃຕ້ເນາະ ເປັນຜູ້ປົກຄອງຂອງນາງ ພອນທິດາ ສີປະເສີດ ຫ້ອງ ປ.4 ໂອ້ ຊໍຣີ ຫ້ອງ ປ.2A ເນາະ. ເອົາ ຢູ່ບໍ່? ໂອ້ ເພິ່ນມາແລ້ວເນາະ. ໂອ້ຍ ເພິ່ນວ່າເປັນວາລະທີ່ວ່າທຸກຄົນລໍຄອຍເນາະ. ສະນັ້ນແລ້ວ ອັນດັບຕໍ່ໄປແມ່ນກ່ອງສຸ່ມເນາະ ລາຄາ 2 ລ້ານກີບ ຈະເປັນຂອງຜູ້ໃດເນາະ ລາງວັນທີໜຶ່ງໃນຄ່ຳຄືນຂອງມື້ນີ້ເນາະ. ເພາະວ່າລາງວັນໃຫຍ່ກ່ອງສຸ່ມນີ້ ເພາະວ່າຜູ້ບໍລິຫານໂຮງຮຽນຂອງເຮົາເພິ່ນສັ່ງມາແຕ່ນະຄອນຫຼວງວຽງຈັນ ເພິ່ນວ່າ ໂອ້ ມີຫຍັງຢູ່ໃນຫັ້ນເນາະ ບໍ່ມີໃຜໄດ້ເປີດເທື່ອເນາະ. ສະນັ້ນແລ້ວ ຜູ້ໃດຈະເປັນຜູ້ໂຊກດີໄດ້ຮັບໄປໃນຄ່ຳຄືນມື້ນີ້ເນາະ. ຖືວ່ານີ້ກໍເປັນຜູ້ໂຊກດີ ໄດ້ຮັບເຕົາແກັສຈາກໂຮງຮຽນເຊີນຕິເຕີຂອງພວກເຮົາເນາະ ເປັນລາງວັນທີສອງ. ຂໍຂອບໃຈທາງຫົວໜ້າ ອິນຜິວ ຮອງພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວຂອງເຮົາເນາະ ທີ່ວ່າໃຫ້ກຽດຂຶ້ນມາຈົກສະຫຼາກ ແລ້ວກໍມອບລາງວັນໃຫ້ກັບຜູ້ໂຊກດີຂອງພວກເຮົາເນາະ. ສະນັ້ນ ອັນດັບຕໍ່ໄປ ຂໍອະນຸຍາດຮຽນເຊີນທາງນາງ ບຸນຍົກ ເນາະ ຫົວໜ້າວັດທະນະທຳ ແລະ ທ່ອງທ່ຽວແຂວງບໍ່ແກ້ວຂອງເຮົາເນາະ ໃຫ້ກຽດຂຶ້ນມາຈົກສະຫຼາກລາງວັນທີໜຶ່ງ ໃຫ້ກັບຜູ້ໂຊກດີຂອງພວກເຮົາໃນມື້ນີ້ເນາະ. ເອົາ ຂໍສຽງຕົບມືແດ່ ເພື່ອຕ້ອນຮັບຜູ້ທີ່ຈະໄດ້ຮັບລາງວັນໃຫຍ່ເນາະ ກ່ອງສຸ່ມ ຖືວ່າຍົກບໍ່ແພ້ພຸ້ນແຫຼະເນາະ ຕ້ອງໄດ້ສອງຄົນຍົກເດີ. ເອົາ ພະນັກງານຊາຍເຮົາໄປທາງໃດເນາະ ມາຍົກກ່ອງຂອງຂວັນລາງວັນເຮົາແດ່ເນາະ ຖືວ່າຊາວຄູເຮົາຍົກບໍ່ແພ້ເນາະ. ອົາ ໄດ້ມາແລ້ວເນາະ ຢາກເປັນຜູ້ໂຊກດີບໍ່? ຖ້າຢາກ ກຽມຟັງລາຍຊື່ຂອງຕົນເອງເນາະ ເຊິ່ງຜູ້ໂຊກດີໄດ້ຮັບລາງວັນໃຫຍ່ຂອງເຮົາໃນມື້ນີ້ກໍຄື ທ່ານນາງໄພວັນ ອ້ອຍແຄມທອງເນາະ ຢູ່ບໍ່? ເບີໂທລະສັບ 5541260 ບ້ານໃຫຍ່ຫ້ວຍຊາຍໃຕ້ເນາະ ເປັນຜູ້ປົກຄອງຂອງນາງພອຍໄພລິນ ຫ້ອງ ປ.2A ຢູ່ບໍ່? ເພິ່ນລົງມາແລ້ວເນາະ ໂອ້ຍ ຖືວ່າມາຮັບລາງວັນໃຫຍ່ ເປັນກ່ອງສຸ່ມເນາະ ລາຄາ 2 ລ້ານກວ່າກີບເນາະ ຈາກຜູ້ປະກອບການໂຮງຮຽນເຊັນຈິເຕີຂອງເຮົາເນາະ. ແລະ ອັນດັບຕໍ່ໄປເນາະ ຫຼັງຈາກຊົມການສະແດງແລ້ວ ຍັງຈະມີລາງວັນໃຫຍ່ອັ່ງເປົາເນາະ ທີ່ວ່າເປັນເງິນສົດຈາກຜູ້ປະກອບການໂຮງຮຽນຂອງເຮົາອີກສາມລາງວັນເນາະ ທີ່ວ່າໃຜຊິໄດ້ຖືກເລກເນາະ ໃນຄ່ຳຄືນຂອງມື້ນີ້ເນາະ ຖ້າລຸ້ນໄປນຳກັນເນາະ. ເອົາ ຂໍສຽງຕົບມືໃຫ້ກັບຜູ້ໂຊກດີຂອງເຮົາແດ່. ສະນັ້ນຍັງມີລຸ້ນອີກສາມລາງວັນໃຫຍ່ ກໍຄືລາງວັນເງິນສົດ ຫຼືວ່າອັ່ງເປົາຈາກຜູ້ປະກອບການໂຮງຮຽນຂອງເຮົາເນາະ ຖ້າລຸ້ນໃນວາລະຕໍ່ໄປ. ສະນັ້ນ ອັນດັບຕໍ່ໄປ ຂໍມອບເວທີໃຫ້ກັບພິທີກອນດຳເນີນລາຍການສະແດງຂອງພວກເຮົາຕໍ່ເນາະ ຂໍຮຽນເຊີນ. ບົດເຕັ້ນອະນຸບານ ມີທັງຄວາມເທ່ ແລະ ຄວາມໜ້າຮັກ ເປັນເອກະລັກ ແລະ ເຕັມໄປດ້ວຍຄວາມໜ້າເອັນດູໃນເວລາດຽວກັນ. 我们幼儿园的小帅哥、小美女带来的舞蹈《我最酷》，掌声有请。 ມິນມັນເຫັນມິນກ່ອນ.师傅，南山那边有许多条树，你们这儿不好睡觉，我去看看。 我也准备坐下来歇一歇。听说吃了唐僧肉可以长生不老，猴头一发，机会就来了。怎么看才能吃到唐僧肉呢？有了！啊，原来在这儿！哎呀，好疼啊！ 好香啊，好香啊！姑娘，你在咱这里种的是什么？给俺们老僧尝尝。 一篮子米饭，待我去见你师父，要把这一篮子米饭亲自交给他。 好，好，好，我送你过去。师父，饭来了。 姑娘，不用了，我徒弟已经摘果子去了。 这有什么？这本来就是送给您的。 哎呀，喂！说谁是妖怪？他，师父。悟空，你怎么知道这姑娘是妖怪？ 哼，你骗得了他们，骗不了俺老孙的火眼金睛。 你胡说！ 闭嘴，不准你胡说！ 罪过，罪过！好端端一个姑娘，你竟然把她打死了，对妖精不能客气呀！你们看，这就是他送来的饭。哦，师父，这肯定是大师兄用的真法，他是大逆之咒。哦，原来是这样。 啊！师父，你痛死了！求求你，求求你别撵了！ 我不撵，你走吧，我不要你这个徒弟了。师父，我走了，谁来帮我去西天取经呢？ 师父，看在取经大师的份上，就饶了大师兄这次。 唉，果子也没吃着，还是回去睡个觉吧。 唉。可恶的猴头，竟然识破本夫人定身大法！有了！你没商量命，等大包天，我再也不要你这个徒弟了，你走吧。 师父，我老是用老虎威经济师傅的妖怪计谋，你却不信啊！既然要赶我走，就要请您送到这块来。 我不会你送走。 哎，那我还是点徒弟。 好吧，再饶你一次。 谢谢师父。 气死我了，气死我了！可恶的猴头，竟然又识破了本夫人的变身大法。看来我得想更好的办法。有了，让我变成姑娘的父亲，赶走那该死的猴头。 千万要小心春花姐的胡言乱语。如果你要哦喲，抱歉，你的下三滥的计谋，还有要尊重师父。师父，请受徒儿一拜。我走了，你们好好照顾师父。孙悟空回到花果山后，唐僧在八戒和沙僧的保护下，继续向西天走去。ເອົາ ເປັນຈັ່ງໃດ ຟັງການສະແດງມ່ວນບໍ່? ເນາະ ຖືວ່າເປັນການສະແດງຜ່ານປະສົມປະສານວັດທະນະທຳລະຫວ່າງລາວ ແລະ ຈີນເນາະ ຫຼາຍໆລາຍການ. ສະນັ້ນ ມາຮອດນີ້ເນາະ ເປັນວາລະໜຶ່ງທີ່ວ່າທຸກຄົນລໍຄອຍເນາະ ເພາະວ່າພວກເຮົາຈະໄດ້ຈົກສະຫຼາກລາງວັນເງິນສົດຈາກຜູ້ປະກອບການຂອງເຮົາເນາະ ສາມລາງວັນ. ເອົາ ຂໍປະຊາສຳພັນເຖິງນ້ອງນ້ອຍນັກສະແດງເນາະ ຖ້າວ່າຜູ້ໃດໄດ້ສະແດງແລ້ວ ຂໍໃຫ້ນັ່ງຢູ່ເປັນບ່ອນ ເພື່ອຄວາມເປັນລະບຽບຮຽບຮ້ອຍ ແລ້ວກໍເພື່ອຄວາມປອດໄພຂອງນ້ອງນ້ອຍນັກຮຽນເນາະ. ສະນັ້ນເພິ່ນວ່າອົດໃຈລໍອີກໜ້ອຍໜຶ່ງ ເພິ່ນວ່າເນາະ ຜູ້ໃດທີ່ວ່າຈະເປັນຜູ້ໂຊກດີ ລາງວັນເງິນສົດ ຫຼືວ່າອັ່ງເປົາຂອງຜູ້ປະກອບການໂຮງຮຽນຂອງເຮົາໃນມື້ນີ້ເນາະ ແລະ ລາຍການສະແດງຂອງພວກເຮົາກໍຍັງມີອີກຈຳນວນໜຶ່ງເນາະ. ສະນັ້ນແລ້ວ ບັນດາທ່ານແຂກຜູ້ມີກຽດ ແລ້ວກໍຜູ້ປົກຄອງນ້ອງນ້ອຍນັກຮຽນ ອົດໃຈລໍອີກໜ້ອຍໜຶ່ງເນາະ ແລ້ວກໍປະສານເຖິງນ້ອງນ້ອຍນັກສະແດງເນາະ ຖ້າວ່າໄດ້ສະແດງແລ້ວກໍໃຫ້ນັ່ງເປັນລະບຽບຖ້າເນາະ ເພາະວ່າຫຼັງຈາກຈົບລາຍການແລ້ວເນາະ ທາງໂຮງຮຽນຂອງພວກເຮົາຈະມີຂອງຂວັນລາງວັນເລັກໆນ້ອຍໆ ຫຼືວ່າຊອງອັ່ງເປົາ ເພື່ອມອບໃຫ້ກັບນັກສະແດງໝົດທຸກຄົນເນາະ ເພື່ອເປັນການຊຸກຍູ້ນ້ຳໃຈທີ່ໄດ້ທຸ່ມເທເຫື່ອແຮງໃນການຝຶກຊ້ອມເນາະ ແລະ ຊຸກຍູ້ໃນການພັດທະນາຄວາມສາມາດຂອງເດັກນ້ອຍ ຫຼືວ່ານ້ອງນ້ອຍນັກຮຽນຂອງໂຮງຮຽນສັນຕິເຕີຂອງພວກເຮົາເນາະ. ເນາະ ສະນັ້ນປະທານໂຮງຮຽນເພິ່ນຍັງບໍ່ທັນວ່າຊັ້ນ ສະນັ້ນຂໍອະນຸຍາດຮຽນເຊີນທາງທ່ານ ຄຳນຸວົງ ສຸນວິເລີດ ເນາະ ຫົວໜ້າພະແນກການຕ່າງປະເທດ ແຂວງບໍ່ແກ້ວ ໃຫ້ກຽດຂຶ້ນມາຈົກສະຫຼາກຫາຜູ້ໂຊກດີລາງວັນທີສາມເນາະ ແລ້ວກໍມອບລາງວັນໃຫ້ກັບຜູ້ໂຊກດີຂອງເຮົາເນາະ. ຂໍອະນຸຍາດຮຽນເຊີນ. ເອົາ ຂໍສຽງຕົບມືເປັນຈັງຫວະແດ່ເນາະ. ຜູ້ໃດເນາະທີ່ຈະມາເປັນຜູ້ໂຊກດີລາງວັນທີສາມ? ເອົາ ລາງວັນທີສາມຈະຕົກເປັນຂອງຜູ້ໃດເນາະ ເຮົາມາລຸ້ນນຳກັນເລີຍເນາະ. ແຕ່ລະຄົນຕື່ນເຕັ້ນບໍ່? ຢາກເປັນຜູ້ໂຊກດີບໍ່? ສະນັ້ນແລ້ວ ໄດ້ມາແລ້ວລະຜູ້ໂຊກດີໃນມືຂອງຂ້າພະເຈົ້າແລ້ວຄັບ. ຜູ້ໂຊກດີລາງວັນທີສາມໄດ້ແກ່ ນາງ ພອນທະລີ ບົວລັງສີ ບ້ານຫ້ວຍມອນນະ ເປັນຜູ້ປົກຄອງຂອງທ້າວ ສະຖາພອນ ນີ້ ເພິ່ນຢູ່ບໍ່? ໂອເຄ ເພິ່ນມາແລ້ວເນາະ. ເອົາ ຂໍສຽງຕົບມືຕ້ອນຮັບຜູ້ໂຊກດີຂອງເຮົາເນາະ ທີ່ໄດ້ຮັບລາງວັນທີ 3 ຈາກຜູ້ປະກອບການໂຮງຮຽນເຊີນຈິວເຕີຂອງເຮົາໃນຄ່ຳຄືນນີ້ເນາະ ຖືວ່າເປັນລາງວັນຂອງຂວັນ ຫຼືວ່າໂຊກໝານປີໃໝ່ກຸດຈີນຂອງໂຮງຮຽນເຊີນຈິວເຕີຂອງພວກເຮົາເນາະ. ສະນັ້ນແລ້ວ ຍັງອີກສອງລາງວັນເນາະ ເພື່ອໃຫ້ທຸກຄົນໄດ້ລຸ້ນຕໍ່ໄປ. ສະນັ້ນແລ້ວ ເຮົາຈະມອບເວທີນີ້ໃຫ້ກັບພິທີກອນຂອງເຮົາດຳເນີນລາຍການຟ້ອນອີກຕໍ່ໄປເນາະ. ຂໍມອບເວທີນີ້ໃຫ້ກັບພິທີກອນຄູ່ຂອງເຮົາເນາະ. ຂໍຮຽນເຊີນ. ສະບາຍດີທຸກຄົນ ກໍກັບມາພົບກັບພວກເຮົາອີກຄັ້ງໜຶ່ງເນາະ. ຕໍ່ໄປຈະເວົ້າກ່ຽວກັບໂສ້ຕໍ່ແປ. ສຽງຜູ້ຍາວ ອ່ອນຫວານ ສຽງກອງນາງຄາຖາ ເພື່ອເລະສະເໜ່ຂອງຄວາມຈິງ. ຂໍສະມາພົບກັບການສະແດງຕໍ່ໄປ ພຽງພິບຕາດຽວ ເຮົາສາມາດກັບໄປສູ່ເມືອງລາຊະວົງທັງໄດ້. 笛声绵长，鼓声激荡，尽享鲜苗火下风。掌声有请小学四年级学生带来的双面雁行。学生带来了舞蹈《串烧心思》，烟雨行舟，泊湖说，掌声有请。ເອົາ ເປັນຈັ່ງໃດ ບົດຟ້ອນຂອງເຮົາງາມບໍ່? ມາອີກແລ້ວ ມາອີກແລ້ວ ເພິ່ນວ່າເນາະ ຜູ້ໃດທີ່ອົດທົນຢູ່ໃນວິນາທີນີ້ ກໍຈະໄດ້ເປັນຜູ້ໂຊກດີເນາະ ດັ່ງຄຳສຸພາສິດບູຮານເພິ່ນວ່າ ນ້ຳຂອນປາ ປາຂອນນ້ຳເນາະ ເງິນຄຳຂອນໄວ້ຕອນທ້າຍ ເພິ່ນວ່າ. ສະນັ້ນ ເຮົາຈະມາຈັບສະຫຼາກຫາຜູ້ໂຊກດີເນາະ ຮັບເງິນສົດອັງເປົາໃຫຍ່ຈາກຜູ້ປະກອບການໂຮງຮຽນເຊນອິນເຕີຂອງເຮົາ ເປັນລາງວັນທີ 2 ເນາະ. ສະນັ້ນ ຂໍອະນຸຍາດຮຽນເຊີນທາງທ່ານ ວັນນະສອນ ໂພທິປັນຍາ ຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງບໍ່ແກ້ວຂອງເຮົາ ໃຫ້ກຽດຂຶ້ນຈັບສະຫຼາກຫາຜູ້ໂຊກດີ ແລ້ວກໍມອບລາງວັນໃຫຍ່ໃຫ້ກັບຜູ້ໂຊກດີຂອງເຮົາເນາະ. ແຕ່ລະຄົນຕື່ນເຕັ້ນບໍ່? ໃຜຢາກເປັນຜູ້ໂຊກດີຍົກມືຂຶ້ນ. ໂອ້ ມີຫຼາຍຄົນເນາະ ທີ່ວ່າຈະໄດ້ເປັນຜູ້ໂຊກດີໃນມື້ນີ້ ຜູ້ໃດເນາະ? ເອົາ ເພິ່ນວ່າຜູ້ໂຊກດີມາຢູ່ໃນມືຂ້າພະເຈົ້າແລ້ວເນາະ. ເອົາ ເຮົາມາລຸ້ນນຳກັນ ຜູ້ໂຊກດີໄດ້ແກ່ ໄດ້ແກ່ ນາງ ສອນເພັດ ສີສຸພັນ ເນາະ ບ້ານຂອນແກ້ວ ຜູ້ປົກຄອງຂອງທ້າວ ນັດທະກອນ ຫຼືວ່າເຈມບອນ ເນາະ ອະນຸບານ 2 ຍັງຢູ່ບໍ່? ທາງທ່ານນາງ ສອນເພັດ ສີສຸພັນ ເບີໂທລະສັບ 5431324 ບ້ານຂອນແກ້ວ ຜູ້ປົກຄອງຂອງນັດທະກອນ ເຈມບອນ ອະນຸບານ 2 ຍັງຢູ່ບໍ່? ຂ້າພະເຈົ້າຈະນັບ 1 ເຖິງ 3 ຖ້າວ່າບໍ່ເຫັນສັນຍານ ຖືວ່າຈະສະຫຼະສິດ. ເພິ່ນມາແລ້ວວ່າຊັ້ນ. ເອົາລະ ຜູ້ໂຊກດີຂອງເຮົາມາແລ້ວ ຂໍສຽງຕົບມືຕ້ອນຮັບຜູ້ໂຊກດີຂອງເຮົາ ທີ່ໄດ້ຮັບລາງວັນທີ 2 ອັງເປົາຈາກໂຮງຮຽນເຊນອິນເຕີຂອງພວກເຮົາເນາະ. ເອົາ ຂໍສຽງຕົບມືເປັນຈັງຫວະແດ່. ສະນັ້ນແລ້ວ ຜູ້ໃດຢາກເປັນຜູ້ໂຊກດີລາງວັນອັງເປົາໃຫຍ່ເນາະ ອັນດັບທີ 1 ຈາກຜູ້ປະກອບການໂຮງຮຽນເຊນອິນເຕີຂອງເຮົາ ໃຫ້ອົດໃຈລໍຄອຍອີກຈັກໜ່ອຍເນາະ. ເອົາ ສະນັ້ນ ອັນດັບຕໍ່ໄປ ຂໍມອບເວທີໃຫ້ກັບພິທີກອນຄູ່ຂອງເຮົາຈັດລາຍການສະແດງຕໍ່ໄປເນາະ. ສະນັ້ນແລ້ວ ບົດຟ້ອນຂອງເຮົາຍັງອີກແຕ່ສອງລາຍການ, ສະນັ້ນນັກສະແດງ ແລະ ຜູ້ປົກຄອງ ຂໍອົດໃຈລໍໜ້ອຍໜຶ່ງເນາະ ເພື່ອວ່າຈະໄດ້ຮັບອັງເປົາໃຫ້ກັບນັກສະແດງຂອງພວກເຮົາໝົດທຸກໆຄົນເນາະ. ເອົາ ຂໍຮຽນເຊີນ. ແລະ ບົດເພງຕໍ່ໄປທີ່ເຮົາໄດ້ພົບກັນໃນມື້ນີ້ແມ່ນບົດເພງຈາກພູເຂົາໝີ່ຕູ ເປັນເພງພື້ນບ້ານຈາກເຂດໝີ່ຕູໃນແຂວງຢູນນານ. ທຳນອງສົດໃສ ອ່ອນຫວານ ກັງວານ, ເນື້ອເພງກໍເພາະ ລຽບງ່າຍ ແລະ ເວົ້າເຖິງຄວາມຮັກໃນຊີວິດ ແລະ ການຊື່ນຊົມທຳມະຊາດ. ຂໍໃຫ້ຊີວິດຂອງທຸກຄົນງົດງາມນຳກັບບົດເພງ ແລະ ກ້າວໜ້າໄປສູ່ຢ່າງສະຫງົບງາມດັ່ງໃນອະນາຄົດ. ຕໍ່ໄປ ຂໍເຊີນທຸກທ່ານຮັບຊົມການສະແດງຈາກນ້ອງເຮືອນຊັ້ນ ປ.5. 弥渡山歌是云南的经典民歌，山旋般响亮的调子，唱的是人们对生活的热爱，对自然的礼赞。掌声有请五年级学生带来的《弥渡山歌》。ອົາ ຂໍສຽງຕົບມືໃຫ້ກັບນັກສະແດງຂອງເຮົາອີກເທື່ອໜຶ່ງເນາະ. ຖືວ່າເປັນລາຍການສຸດທ້າຍແລ້ວ ມາແລ້ວ ມາແລ້ວເນາະ. ຖືວ່າລາງວັນໃຫຍ່ສຸດທ້າຍຂອງປີໃໝ່ກຸດຈີນ 2026 ຂອງໂຮງຮຽນເຊັນຈິວເຕີ ໃນຄ່ຳຄືນນີ້ຈະເປັນຂອງທ່ານໃດເນາະ? ເຮົາມາລຸ້ນນຳກັນ. ສະນັ້ນ ຂໍຮຽນເຊີນທາງທ່ານຄຳເດັກ ເຊັນຈິວເຕີ ປະທານໂຮງຮຽນເຊັນຈິວເຕີຂອງເຮົາ ໃຫ້ກຽດຂຶ້ນຈົກສະຫຼາກຫາຜູ້ໂຊກດີເນາະ ເປັນຂອງຂວັນປີໃໝ່ ຫຼືວ່າກຸດຈີນຂອງໂຮງຮຽນເຊັນຈິວເຕີປະຈຳປີ 2026 ເນາະ ວ່າຜູ້ໃດຈະເປັນຜູ້ໂຊກດີໃນຄ່ຳຄືນນີ້ໄປເນາະ. ຫຼືວ່າແຕ່ລະຄົນຢູ່ໃນງານນີ້ໄດ້ລົງທະບຽນໝົດກັນທຸກຄົນເນາະ. ສະນັ້ນ ຈົກຖືກຜູ້ໃດກໍຈະເປັນໂຊກໝານປີໃໝ່ຂອງຜູ້ນັ້ນເນາະ. ສະນັ້ນແລ້ວ ນັກສະແດງຂອງເຮົາກຽມເດີ ອີກຈັກໜ້ອຍແລ້ວກໍຂຶ້ນມາໜ້າເວທີເພື່ອຮັບຂອງຂວັນລາງວັນ ຫຼືວ່າອັ່ງເປົາຈາກຜູ້ປະກອບການຂອງເຮົາເນາະ. ຖືວ່າໄດ້ມາແລ້ວເນາະ ຜູ້ໃດຈະເປັນຜູ້ໂຊກດີ ເຮົາມາລຸ້ນນຳກັນເນາະ. ຖືວ່າເປັນລາງວັນໃຫຍ່ຈາກຜູ້ປະກອບການໂຮງຮຽນເຊັນຈິວເຕີຂອງເຮົາເນາະ. ຜູ້ໂຊກດີລາງວັນທີໜຶ່ງໄດ້ແກ່ ທ້າວ ທອງຄານ ແກ້ວສີລິຍາ ບ້ານບໍ່ເຫຼັກ ເປັນຜູ້ປົກຄອງຂອງທ້າວ ອະນຸລັດ ໂອເອ ອະນຸບານ 1 ເນາະ ເຊິ່ງວ່າເປັນຜູ້ປົກຄອງຂອງນັກຮຽນອະນຸບານ 1 ແລະ ເປັນຜົວຂອງສາວຄູຂອງເຮົານະ. ຍັງຢູ່ບໍ່? ພໍ່ໂອເອບໍ່ຢູ່ ຖືວ່າສະຫຼະສິດເດ້. ຢູ່ບໍ່? ຢູ່ໃສ ຢູ່ໃສ ຢູ່ບໍ່? ຖ້າບໍ່ຢູ່ຖືວ່າສະຫຼະສິດເນາະ. ຢູ່ໃສ? ເອົາ ເພິ່ນມາແລ້ວວ່າຊັ້ນນະ. ໂອ້ຍ ໄອ້ບ່າວທະຫານເພິ່ນມາແລ້ວເນາະ. ຖືວ່າເປັນຜູ້ໂຊກດີໄດ້ຮັບລາງວັນໃຫຍ່ຈາກຜູ້ປະກອບການຂອງເຮົາ. ຂໍສຽງຕົບມືຕ້ອນຮັບທ່ານ ທອງຄານ ເນາະ ແກ້ວສີລິຍາ. ຖືວ່າເພິ່ນມາແຕ່ໄກ ເພິ່ນມາມື້ນີ້ເອົາລາງວັນໃຫຍ່ ຫຼືວ່າຂອງຂວັນປີໃໝ່ຈາກໂຮງຮຽນເຊັນຈິວເຕີຂອງເຮົາໄປເນາະ. ເອົາ ສະນັ້ນ ອັນດັບຕໍ່ໄປ ຂໍຮຽນເຊີນທ່ານປະທານຄຳເດັກ ເຊັນຈິວເຕີ ໃຫ້ກຽດມອບລາງວັນອັ່ງເປົາເງິນສົດໃຫ້ກັບຜູ້ໂຊກດີຂອງເຮົາເນາະ. ເນາະ ສະນັ້ນ ການສະແດງສິລະປະວັນນະຄະດີຂອງພວກເຮົາມາຮອດນີ້ ກໍຖືວ່າໃກ້ຈະສິ້ນສຸດເນາະ. ສະນັ້ນ ຂໍຮຽນເຊີນທາງນ້ອງນ້ອຍນັກສະແດງໝົດທຸກຄົນຂຶ້ນມາໜ້າເວທີເນາະ ເພື່ອຈະຮັບອັ່ງເປົາຈາກທາງຜູ້ປະກອບການຂອງເຮົາເນາະ. ຄ່ອຍໆ ຄ່ອຍໆ ບໍ່ຕ້ອງແລ່ນເນາະ. ຖືວ່າຈະໄດ້ໝົດທຸກຄົນ ຂຶ້ນມາລຽນເປັນແຖວ ລຽນເປັນແຖວເນາະ. ມາເປັນລະບົບລະບຽບ ແລ້ວກໍກຽມຮັບຂອງຂວັນລາງວັນເລັກໆນ້ອຍໆ ຈາກທາງຜູ້ປະກອບການໂຮງຮຽນເຊັນຈິວເຕີຂອງເຮົາເນາະ ເພື່ອເປັນການຊຸກຍູ້ນ້ຳຈິດນ້ຳໃຈທີ່ໄດ້ສະຫຼະເຫື່ອແຮງ ແລະ ສະຕິປັນຍາເຂົ້າໃນການຝຶກຊ້ອມມາເປັນເວລາດົນນານເນາະ. ເອົາ ຢືນເປັນແຖວ ຢືນເປັນແຖວ. ເອົາ ສາວຄູມາຊ່ວຍເດີ ມາຊ່ວຍຈັດຄວາມເປັນລະບຽບໃຫ້ກັບນັກສະແດງຂອງເຮົາອີກໜ້ອຍໜຶ່ງເນາະ. ສະນັ້ນ ອະນຸບານຂຶ້ນມາທາງໜ້າ ຕໍ່ໄປ ປ.1 ປ.2 ປ.3 ປ.4 ມ.1 ມ.2 ມ.3 ມ.4 ມ.5 ແລ້ວກໍພັກຄັບຕາມລຳດັບເນາະ. ຖືວ່ານັກສະແດງຂອງເຮົາຫຼາຍສົມຄວນ ຖ້າມາລວມຕົວກັນຖືວ່າເຕັມເວທີແລ້ວເນາະ. ເອົາ ຜູ້ໃຫຍ່ ຫຍັບທາງຫຼັງໜ້ອຍໜຶ່ງເນາະ ທາງຄຳ ລວມທັງພິທີກອນຊາຍຍິງຂອງເຮົາເນາະ ເອົາ ຫຍັບຂຶ້ນຫຼັງໜ້ອຍໜຶ່ງລູກ ໂອເຄ. ຫຍັບລົງຫຼັງອີກໜ້ອຍໜຶ່ງ ຫຍັບລົງຫຼັງອີກໜ້ອຍໜຶ່ງ. ຢືນເປັນແຖວລູກ ຢືນເປັນແຖວ ບໍ່ຕ້ອງແລ່ນໄປແລ່ນມາ. ເອົາ ຫຍັບລົງຄືນຫຼັງອີກໜ້ອຍໜຶ່ງເດີ ຫຍັບລົງຈຳກຳແພງເລີຍ. ຫຍັບລົງອີກ ຫຍັບລົງອີກ ຫຍັບລົງອີກ. ໂອເຄ ເພື່ອໃຫ້ມີຊ່ອງວ່າງທີ່ວ່າ ຜູ້ປະກອບການຂອງເຮົາເນາະ ກຳມະການທີ່ວ່າຈະມອບຊອງໃຫ້ຍ່າງໄປໄດ້ເນາະ. ເອົາ ຂໍເຊີນເລີຍເນາະ ທາງທ່ານ ສົມມີໄຊ ຮອງປະທານໂຮງຮຽນເຊີນຈິເຕີຂອງເຮົາເນາະ ເອົາ ຂໍເຊີນແຈກລາງວັນໃຫ້ກັບນ້ອງນ້ອຍນັກສະແດງຂອງເຮົາໃນຄ່ຳຄືນຂອງມື້ນີ້ເນາະ ຖືວ່າເປັນຮອງປະທານໂຮງຮຽນທັງສອງທ່ານເນາະ ຂໍເຊີນ. ເອົາ ຮັບຂອງຂວັນນົກແດ່ເນາະ ນ້ອງນັກສະແດງຂອງເຮົາ ຂອບໃຈ. ລວມທັງໂຮງຮຽນ ຄູອາຈານ ແລະ ຜູ້ປະກອບການ ກໍຂໍຂອບອົກຂອບໃຈມາຍັງຜູ້ປົກຄອງເນາະ ທີ່ໄດ້ສະຫຼະເວລາໃນການສົ່ງເສີມລູກຫຼານ ແລ້ວກໍຂໍຂອບຂອບໃຈທັງນັກສະແດງໝົດທຸກຄົນເນາະ ທີ່ໄດ້ສະຫຼະເວລາ ແລ້ວກໍທຸ່ມເທເຫື່ອແຮງໃນການຝຶກຊ້ອມເນາະ ແລະ ສະແດງອອກໃນມື້ນີ້ໄດ້ເປັນຢ່າງດີ ແລະ ກໍເປັນຂະບວນຟົດຟື້ນເນາະ ໃນງານສະເຫຼີມສະຫຼອງບຸນປີໃໝ່ກຸດຈີນປະຈຳສົກຮຽນ 2024 2025-26 ຂອງໂຮງຮຽນເຊັນເຕີຂອງເຮົາ. ແລະ ຄູອາຈານພະນັກງານຂອງເຮົາເນາະ ບໍ່ຕ້ອງນ້ອຍໃຈ ມື້ອື່ນໃຫ້ໄປຮັບເອົາຢູ່ໂຮງຮຽນເນາະ. ສະນັ້ນແລ້ວ ວາລະຂອງເຮົາຖືວ່າມັນຈະຍາວໄປເນາະ. ສະນັ້ນແລ້ວ ໃຫ້ພະນັກງານຄູອາຈານຂອງເຮົາໄປຮັບຢູ່ໂຮງຮຽນມື້ອື່ນເນາະ. ສະນັ້ນແລ້ວ ນ້ອງນ້ອຍຜູ້ຂອງເຮົາກໍຄືກັນເນາະ ມື້ອື່ນແມ່ນເປີດການຮຽນການສອນຂຶ້ນໂຮງຮຽນເປັນປົກກະຕິເນາະ. ບໍ່ແມ່ນວ່າຟ້ອນມື້ນີ້ເມື່ອຍແລ້ວໄດ້ອັ່ງເປົາໄປແລ້ວຂາດໂຮງຮຽນບໍ່ໄດ້ເດ້ເນາະ. ສະນັ້ນແລ້ວ ມື້ອື່ນຂຶ້ນຫ້ອງປົກກະຕິເນາະ ເຮົາຈະໄດ້ເປີດການຮຽນການສອນເປັນປົກກະຕິ. ແລະ ອົດໃຈລໍອີກໜ້ອຍໜຶ່ງເນາະ. ສະນັ້ນແລ້ວ ທ້າຍລາຍການ ທ່ານຜູ້ປົກຄອງຜູ້ໃດເນາະ ທີ່ວ່າຈະໄດ້ຖ່າຍຮູບໄວ້ເປັນທີ່ລະລຶກກັບລູກກັບເຕົ້າ ກໍຂໍເຊີນໄດ້ເນາະ ທາງໜ້າເວທີ ເພາະວ່າພວກເຮົາຍັງມີເວລາຢູ່. ຜູ້ໃດໄດ້ອັ່ງເປົາແລ້ວຈັບດີໆເດີ ບໍ່ຕ້ອງເຮັດເຫ່ຍໃດ໋ ເຮັດເຫ່ຍນີ້ບໍ່ໄດ້ຊື້ຂະໜົມແຫຼະ. ນັກສະແດງຂອງເຮົາດີໃຈບໍ່ ໄດ້ລາງວັນນະ? ດີໃຈກໍຍິ້ມແດ່. ໄປເວທີແລ້ວບໍ່ໄດ້ລາງວັນນຳໝູ່ໃຫ້ເດ້ເນາະ. ເອົາ ຍາຍຄົບແລ້ວບໍ່? ຖ້າຄົບໝົດແລ້ວເນາະ ຕໍ່ໄປ ເອົາ ນ້ອງນັກສະແດງຂອງເຮົາ ທາງໜ້ານັ່ງລົງເນາະ ທາງໜ້ານັ່ງລົງ ເພື່ອຈະໄດ້ເກັບຮູບພາບງາມໆ ເປັນປະຫວັດສາດໄວ້ເປັນທີ່ລະລຶກນະ. ເອົາ ທາງໜ້ານັ່ງລົງ ແລ້ວກໍຍົກອັ່ງເປົາຂຶ້ນງາມໆນະ. ເອົາ ໄດ້ແລ້ວເນາະ. ສະນັ້ນ ຕໍ່ໄປຂໍເຊີນທາງປະທານໂຮງຮຽນເຮົາ ແລະກໍປະທານພິທີ ແຂກຜູ້ມີກຽດເນາະ ຂຶ້ນສູ່ໜ້າເວທີຂອງເຮົາ ເພື່ອຈະໄດ້ເກັບພາບລວມເນາະ. ເອົາ ຂໍຮຽນເຊີນ. ເອົາ ນັກສະແດງຂອງເຮົາພັກຜ່ອນເນາະ. ນັກສະແດງຂອງເຮົາຢູ່ບ່ອນເກົ່າກ່ອນ ຢູ່ບ່ອນເກົ່າກ່ອນເນາະ ຈະໄດ້ເກັບພາບລວມນຳປະທານພິທີຂອງເຮົາເນາະ. ເອົາ ຢືນຢູ່ບ່ອນເກົ່າກ່ອນ ຢືນຢູ່ບ່ອນເກົ່າກ່ອນ. ເອົາ ຄະນະປະທານເນາະ ຄູອາຈານ ແລ້ວກໍແຂກທີ່ມີກຽດຂອງເຮົາເນາະ ຂໍເຊີນທາງໜ້າເວທີເນາະ ເພື່ອຈະໄດ້ເກັບພາບໄວ້ເປັນທີ່ລະນຶກເນາະ ທີ່ວ່າໂຮງຮຽນຂອງພວກເຮົາໄດ້ຈັດງານສະເຫຼີມສະຫຼອງປີໃໝ່ກຸດຈີນປະຈຳປີ 2026 ຂຶ້ນໃນມື້ນີ້ຢ່າງເປັນຂະບວນຟົດຟື້ນເນາະ ແລະ ມີຄວາມໝາຍສຳຄັນເນາະ. ຂໍຮຽນເຊີນ ແລະ ບັນດາທ່ານຜູ້ປົກຄອງເນາະ ທີ່ວ່າຕ້ອງການຖ່າຍຮູບນຳລູກໄວ້ເປັນທີ່ລະລຶກກໍໄດ້ເນາະ ຢູ່ໜ້າເວທີ. ແລະ ທ້າຍນີ້ ຂ້າພະເຈົ້າໃນນາມຄະນະຮັບຜິດຊອບຈັດຕັ້ງພິທີ ຂໍອວຍພອນໃຫ້ບັນດາການນຳຂັ້ນແຂວງຂັ້ນເມືອງ, ແຂກຜູ້ມີກຽດທຸກທ່ານ, ຕະຫຼອດຮອດພໍ່ແມ່ຜູ້ປົກຄອງເນາະ, ທ່ານຍິງທ່ານຊາຍ ແລະ ນ້ອງນ້ອຍນັກຮຽນໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບເນາະ ແລະ ມີຄວາມຜາສຸກໃນສ່ວນຕົວ ແລະ ຄອບຄົວ, ມີຄວາມໂຊກດີ ແລະ ລ່ຳລວຍຕະຫຼອດປີຕະຫຼອດໄປເນາະ. ສະນັ້ນ ຂໍໃຫ້ບັນດາທ່ານກັບສູ່ຄອບຄົວດ້ວຍຄວາມປອດໄພ.